ສະບາຍດີເຈົ້າ. ມື້ນີ້ຊິມາອະທິບາຍກ່ຽວກັບການເລືອກຊື້ຕູ້ຟັກໄຂ່ເນາະ. ຕູ້ຟັກໄຂ່ ຖ້າວ່າຈະໃຫ້ມັນແຕກດີ ຕ້ອງເລືອກຊື້ໂຕທີ່ມັນຖືກລະບົບຂອງມັນເນາະ. ຖ້າມັນຖືກລະບົບ ມັນອັດຕາການແຕກກໍຈະສູງເນາະ. ຖ້າມັນບໍ່ຖືກລະບົບຂອງມັນ ອັດຕາການແຕກກໍຈະຕ່ຳ ເປີເຊັນຈະຕ່ຳເນາະ ອັດຕາການແຕກເນາະ. ຄືຕົວຢ່າງວ່າ ຄືຂອງເຮົານີ້ເປັນລະບົບແບບຊີ້ເນາະ ມັນອັດຕາການແຕກຈະສູງແບບຊີ້ນະ ເພາະວ່າການໝູນວຽນຂອງອາກາດພາຍໃນຕູ້ມັນຈະໝູນທົ່ວທຸກຊັ້ນເນາະ ການແທກບາຫຼອດຈະທົ່ວທຸກຊັ້ນ ອັດຕາການແຕກຈະສູງ. ຖ້າວ່າຄືບາງຟາມເຮັດນີ້ ເຂົາເຈົ້າຈະໃສ່ພັດລົມຢູ່ເທິງ ຈັບທາງເທິງແບບນີ້ເນາະ ຈັບທາງເທິງແບບນີ້ ອັດຕາການແຕກຈະຕ່ຳ ເພາະວ່າພັດລົມມັນຈະເປົ່າລົງມາ ມັນຈະບໍ່ເຖິງທາງລຸ່ມເນາະ. ສະນັ້ນເອົາບາຫຼອດມາແທກເບິ່ງ ມັນຈະບໍ່ເຖິງທາງລຸ່ມ ຖ້າວ່າມັນຫຼາຍຊັ້ນແຮງໆ ຈະບໍ່ເຖິງເລີຍເນາະ. ຖ້າວ່າຢາກໃຫ້ມັນແຕກດີ ມັນຕ້ອງໃສ່ໃຫ້ມັນຖືກລະບົບຂອງມັນເນາະ ກໍຄືວ່າເຮັດຕູ້ລັກສະນະແບບນີ້ເນາະ ມັນຖືກລະບົບຂອງມັນເນາະ ເພາະວ່າອາກາດມັນຈະດູດເຂົ້າໄປ ແລ້ວມັນຈະໝູນຖ່າຍເທອ້ອມຕູ້ນີ້ ອັດຕາການແຕກຈະສູງເນາະ. ຖ້າວ່າໃສ່ພັດລົມຢູ່ທາງເທິງເພດານນີ້ ອັດຕາການແຕກຈະບໍ່ສູງ ເພາະວ່າເວລາພັດລົມມັນເປົ່າ ມັນຈະບໍ່ເຖິງທາງລຸ່ມ ຈະບໍ່ເຖິງລຸ່ມ ເອົາບາຫຼອດມາແທກໃສ່ຈະບໍ່ເຖິງທາງລຸ່ມເນາະ ອັດຕາການແຕກຈະຕ່ຳ. ອະທິບາຍຄ່າວໆແບບຊີ້ເນາະ.